ໃສ ເປັນຈັ່ງໃດ ທາງໃນແລ້ວບໍ່? ແລ້ວ ແລ້ວຍັງແຕ່ຫ້ອງນອນ. ໂອ້ ພີ່ນ້ອງເອີຍເນາະ. ມື້ທີເທົ່າໃດໄດ້? 22 ລ້ານບາດນີ້. ພີ່ນ້ອງ ໂຄ່ນທໍ່. ເອົາ ພໍ່ນັບເບິ່ງ. ນັບມື. ເອົາ ໄອ້ສັດ ນັບເບິ່ງ. ເພາະວ່າເປັນ ມາພີ່ນ້ອງມາ ກາບທັກທາຍພີ່ນ້ອງ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ຍາມບັນຍາກາດຕອນສາຍໆ ພີ່ນ້ອງເອີຍ ເບິດສູ່ຄູ່ສູ່ຄົນເນາະ. ເອົາ ພີ່ນ້ອງເອີຍ ມາບັດນີ້ ທາງຊ່າງເພິ່ນໂບກຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ ປຶບປາບປຶບປາບຢູ່. ບ່າວລີເນາະ ເອົາເງິນຄ່າຊ່າງມາຈ່າຍໃຫ້ເພິ່ນ ພີ່ນ້ອງເອີຍເນາະ. ຊ່ວງໂບກ ຊ່ວງດຳເນີນການຕໍ່ໂຕນີ້ນະ ແມ່ນທາງອັນອ້າຍຕຽງເຮົາເປັນຄົນຈັດການວ່າຊັ້ນເນາະ ພີ່ນ້ອງເນາະ. ເພິ່ນກຳລັງໂບກດ້ານນີ້ຢູ່ ແຕ່ຈັກໂບກຮອດໃສຈັ່ງໃດແຫຼະນະຮະ. ເຈົ້າ ໃສ ສະບາຍດີເດີພໍ່ເດີ. ໃສ ເປັນຈັ່ງໃດ ທາງໃນແລ້ວບໍ່? ແລ້ວ ແລ້ວຍັງແຕ່ຫ້ອງນອນ. ໂອ້ ແຕ່ຫ້ອງນອນ. ໂອເຄ ໂອເຄ. ບໍ່ໄດ້ເບິ່ງ ບອກວ່າ ເອົາ ພີ່ນ້ອງເອີຍ ທາງນອກນີ້ຫາກະເລີ່ມອັນນີ້ບໍ່? ຫາກະເລີ່ມຕົວນີ້ບໍ່? ໂອເຄ ໂອເຄ ພີ່ນ້ອງເອີຍເນາະ. ໄປ ລົງມາພີ້ກ່ອນພໍ່ ເອົາເງິນມາໃຫ້. ດຽວຊິໄດ້ພາໄປທາງອື່ນຕໍ່ ພີ່ນ້ອງເອີຍເນາະ. ໄປ ເຂົ້າມາເບິ່ງທາງໃນກ່ອນ ເປັນຈັ່ງໃດ? ສະບາຍດີ ເອຊັນ. ມາແຕ່ເກັບດອກແດ່. ຮະ? ມາແຕ່ເກັບດອກແດ່. ມາແຕ່ເກັບດອກແດ່. ໂດຍ. ໂອເຄ ຢູ່ ໂກງແລ້ວເດີ. ໃສ? ໂກງຢູ່ໃນເຮືອນນີ້. ແລ້ວ ແລ້ວ ຮຽບຮ້ອຍ ພີ່ນ້ອງເອີຍເນາະ. ຕົວນີ້ນີ້ຄືຫາກະຊິແລ້ວດ້ານນີ້ ເບິ່ງຊົງ. ມັນສູງເນາະ. ໂອ້ ພີ່ນ້ອງເອີຍ ຈັກມື້ລາວເຮັດເພື່ອຊິແລ້ວນີ້ ໂບກທາງໃນນີ້ກະໄດ້? ສອງ ສາມມື້. ສາມມື້ບໍ່? ອ່ະ ພີ່ນ້ອງເບິ່ງຊົງກ່ອນ ຊ້າໆໜ້ອຍໜຶ່ງ. ຢາກສູງຈັກໜ້ອຍ. ໂບກຊ້າແດ່ວ່າຊັ້ນ. ກໍຖືວ່າລະອຽດລະອໍເຕີບຢູ່ ລາວກໍໄດ້ສີມືລາວເນາະ ສີມືທາງຊ່າງເຮົາ. ຍັງເຫຼືອແຕ່ຫ້ອງບໍ່? ເຫຼືອແຕ່ຫ້ອງນອນບໍ່? ຊ້ຳບັດທ້າຍເທກໍດີ. ຊິເທພື້ນອີກບໍ່ນີ້? ແລ້ວກໍແລ້ວແຕ່ທາງນອກ ຍັງເຫຼືອໃນຫ້ອງນີ້ວ່າຊັ້ນ. ແຕ່ເມື່ອຍ. ແດດຢູ່ນີ້ ເຊົ້າໂມງນີ້ແດດ ວານນີ້ມື້ນີ້ແດດ. ມັນກໍຄືບໍ່ຢາກສະອາດສະອ້ານປານໃດ ມັນຍັງບໍ່ທັນອະນາໄມເດ້ ພີ່ນ້ອງເອີຍເນາະ. ມື້ທີເທົ່າໃດໄດ້? ມື້ນີ້ມື້ທີສີ່ ທີຫ້າ ທີສີ່ເນາະ. ມື້ທີສີ່ ຫາກເຮັດ ທີຫ້ານີ້ແຫຼະ. ຫາກເຮັດສາມມື້ບໍ່? ສາມມື້ ໄດ້ເບິ່ງມື້ ສອງມື້ ໂອເຄ ສາມມື້ ສີ່ມື້ ຫ້າມື້ນີ້. ໂດຍ ໂດຍ ຫາກເຮັດແລ້ວທາງໃນ ພີ່ນ້ອງເອີຍ. ມື້ນີ້ວັນທີ 7 ຮະ? ທີ 7 ມື້ນີ້ວັນທີ 17. ໂອເຄ ມາ ມາ ມານອກພີ້ ມາ ໄອ້ສັນ ມາ. ຜົວເຈົ້າໄປໃສ? ເອົາກໍໄປວຽກມື້ນີ້ ລົດຕາຍຕະຫຼອດ ກໍໄປມື້ນີ້. ຕັ້ງແຕ່ຕາຍຕະຫຼອດ. ຮະ? ລົດໃໝ່ນັ້ນ ລົດອັນນັ້ນ ລົດ FC ຊື້ໃຫ້ແມ່ທິດາຊື້. ລົດຕາຍ. ລົດຕາຍກໍໄປມື້ນີ້. ລົດເພແລ້ວ ເວົ້າງ່າຍ. ແຕກ. ຕາຍຕະຫຼອດ ລົດເພຕະຫຼອດ. ໃສ່ເອົາໝ່ອງໃດທີ່ມັນແຈ້ງໆແດ່. ທີ່ກໍໄດ້ນີ້ມາ ພີ່ ໄອ້ສັນ ມາພີ້ມາ ຊິໃຫ້ນັບເງິນຊ່ອຍກັນ. ພີ່ນ້ອງເອີຍ ເປັນບໍ່ພໍນະ. ນັບເງິນກໍຍັງນັບບໍ່ເປັນບາດ ນັບບໍ່ເປັນ. ຂະມັງລະພີ່ນ້ອງເອີຍ ເບິ່ງກ່ອນ. ແຄ່ເອົາພໍ M100 ເອົາ M100 ເອົາ. ເອົາ ບາລີຄ້າງຄ່າຊ່າງລາວຢູ່ພີ່ນ້ອງເອີຍ. ເອົາ ຄັບ. ມາແມ່ນີ້ ເອົາໄປເລີຍ. ແຕ່ເຂົາຍັງຄ້າງພໍເທົ່າໃດແມ່ນບໍ່? ໂອ້ຍ ຫາກໍບໍ່ນັ້ນ ອັນນັ້ນເອົາໃຫ້ບໍ່ໄດ້ 6 ລ້ານ ຫຼື 4 ລ້ານ 4 ລ້ານ ຫາກໍເອົາໄປ 6 ລ້ານທັງໝົດນະ ຍັງ 24 ລ້ານ. ບໍ່ແມ່ນໃດ ອັນນ້ອງໃຫ້ແຕ່ທຳອິດແຕ່ 2 ລ້ານ 2 ລ້ານ ແລ້ວໃຫ້ອີກທີສອງອີກກັບ 6 ລ້ານ 4 4 ລ້ານບໍ່? ເອີ ແມ່ນແລ້ວ ນັບເງິນບໍ່ພໍໄດ້ 4 ລ້ານເລີຍ 4 ລ້ານ 4 ລ້ານກັບ 2 ລ້ານ ເປັນເຈັດ ເປັນຫົກ ຫົກ ແລ້ວມາໃຫ້ໃສ່ອີກກະສີ່ເດ້. ສີ່ເປັນເທົ່າໃດບັດນີ້? ສີ່ກະ ຫົກໃສ່ສີ່ ຫົກໃສ່ສີ່ກໍເປັນ 10 ເປັນ 12 12 ແມ່ນ. ຫົກໃສ່ສີ່ເປັນ 10 ເປັນ 10 ເລີຍ ເປັນ 10 ເອີ ເປັນ 10 ເປັນ 10 ລ້ານ ຍັງ 22 ລ້ານ ຍັງເຫຼືອ 22 ລ້ານບັດນີ້ເນາະ. ເອີ ໝູນ ເພາະວ່າບ່າວຕຽງເອົາໃຫ້ອັນ ເງິນບ່າວລີບໍ່ພໍເດ້ ແລ້ວເອົາເງິນນຳບ່າວຕຽງໃສ່ 4 ລ້ານ ພີ່ນ້ອງເອີຍເນາະ. ຈ່າຍໄປ ຈ່າຍລາວໄປກ່ອນແລ້ວນັ້ນ 6 ລ້ານ. ກິນນົມຊະບໍ່? ກິນເດ້. ໂອ້ຍເນາະ. ເອົານີ້ ເອົານົມມາ ເອົາໄປເອົານຳເອື້ອຍ ຜູ້ໄປເອົານຳເອື້ອຍ ຜູ້ໄປເອົາ ເອົານະ ເອົາ. ຂອບໃຈແມ່ເນາະ. ເອົາ ອ້າຍເອົາ ອຸ້ມນ້ອງໄປດູ ອຸ້ມນ້ອງໄປຫຼິ້ນອື່ນບັດນີ້ໄປ. ລໍໄປ ລໍໄປ. ເອີ ເອົານ້ອງໄປຫຼິ້ນອື່ນກ່ອນ. ເຈົ້າບັດພ້າວໃຫ້ ບັດພ້າວໃຫ້ນ້ອງກະດອກ ໃຫ້ຂະໜົມກະໄດ້. ໂອ້ຍ ຄ່ອຍໆ ຄ່ອຍໆ. ເອີຍ ສະເນາະ. ພີ່ນ້ອງເອີຍ ມີແຕ່ບ່າວລີຍັງຄ້າງຄ່າຊ່າງເພິ່ນ 22 ລ້ານບາດນີ້. ພີ່ນ້ອງ ໂຄ່ນທໍ່ ເອົາ ເອົາ ພໍ່ນັບເບິ່ງ ພໍ່ນັບມື. ເອົາ ໄອ້ສັດ ນັບເບິ່ງ. ເອົາບໍ່ເປັນນັບ ຫັ້ນນະ ເບິ່ງໂຄກອີກທີ. ເອີຍ ຊື້ເຄື່ອງເປັນຢູ່ບໍ່ຊັ້ນນະ? ນັບເລີຍ. ເງິນຈຳນວນຫຼາຍດີເດ້ພີ່ນ້ອງ 22 ລ້ານເນາະ. ແຕ່ວ່າເຮົາກໍເອົາມາແຕ່ຮ້ານເພິ່ນນັ້ນແຫຼະ ຍັງບໍ່ໄດ້ນັບຢູ່. ເພິ່ນໃສ່ເປັນຫຼີບເປັນຫຼີບມາ ມາແລ້ວ. ໄມ່ໄດ້ເຍີະໆເລີຍ. ເອີ ຢ່າເພິ່ນ ຢ່າເພິ່ນ. ພໍ່ນັບ ພໍ່ນັບເອງເນາະ ພໍ່ເນາະ ເພິ່ນນັບເນາະ. ເອີ ໃຫ້ລາວນັບກໍໄດ້ ໃຫ້ລາວນັບກໍໄດ້ຊັ້ນ ເອົາ. ເອົາ ຈັບມາ. ມຶງຈະກິນຂະໜົມບໍ່ບາດນີ້? ຊ່ວຍມຶງກິນນີ້. ໂອ້ຍ ວ່າເງາະເປັບຊີ. ຫຼາຍຫຼືບໍ່ເປັນນັບ ເພາະຢ້ານຄືນເງິນນີ້ ເຮັດຫຼືບໍ່? ຢ້ານເງິນ ຢ້ານຄືນເງິນ. ແຕ່ເກີດມາຍັງບໍ່ເຄີຍຈັບເງິນ ມື້ນີ້ໄດ້ຈັບເງິນເປັນກ້ອນ ເປັນເລີຍເນາະ. ບໍ່ວ່າໄປທາງໃດພີ່ນ້ອງເອີຍ ເດັກນ້ອຍນີ້ ລູກເອື້ອຍສາວແຕວກໍເພາະວ່າລູກສາວແຕວແຫຼະ. ບັກຫຳໃຫຍ່ເຈົ້າກໍເອົາບໍ່ໄດ້ບໍ່? ອຸ້ມເອົາໄປໄກໆເດີ ຕົງນັ້ນ ໜ້າຈະເກົ່າແມ່ໄປຫາກິນ ເຮົາຈະອຸ້ມເອົາໄປ. ເອີ ເອົາ ບໍ່ເອົາ ບໍ່ເອົາຂະໜົມລໍ້ກ່ອນ ພາເອົາຂະໜົມຍື່ນໃຫ້ນ້ອງກ່ອນກໍໄດ້ເຮີ້ຍ. ກໍແລ້ວຈ້ອຍແລ້ວແບບນີ້. ໄປເອົາເປັບຊີໄປ ໂທໄປຊື້ເປັບຊີໄປ. ເອີ ມັນມັກເປັບຊີເດ້. ແລ້ວແຕ່ໄປເອົາບັດນີ້ ແນ່ໆ ໄປ ໄປເອົານ້ຳມັນມາ. ບໍ່ເອົາອີກ. ເອົາອຸ້ມໄປໄດ້ໄໝ? ເອົາໄປໄກເລີຍ ບໍ່ຕາຍເລີຍເລີຍ ເລິກມັນບາຍໄປເລີຍ ເອົາກະ ຜູ້ລະໄປເຮັດນາຍເລີຍ ຈະໄດ້ເຂົ້າມາແລ້ວເອງ ບໍ່ເປີນບໍ່ເງິນເນາະ. ແລ້ວແຕ່ ນັບໃຫ້ເບິ່ງຄັກໆໂລດແຫຼະ. ເອົາຢູ່ດອກ ຮ້ານຄ້າ ຄືແນວມັນຢາກຂາດ ໄອ້ເສື້ອເຕັມຖົງເງິນ ຜູ້ສາວຊິງເລີຍ. ໂອ້ຍ ຫິວກາເຟແຕ່ເຫິງເລີຍ ສາມສີ່ຫ້າມື້. ຜູ້ເຈົ້າກໍບໍ່ມີເງິນເດ້ ຜູ້ເຈົ້າກໍກະຕາຍ ບໍ່ມີໄປເຊີເລີຍ ຢູ່ແຕ່ເຮືອນຕະຫຼອດ. ກໍອາດຈະຫາກໍໄປມື້ເຊົ້ານີ້ແປງ ນັບແຕ່ນີ້ກໍແລ້ວນະ ພົກແລ້ວ. ເອົາໃຫ້ຄັກເດີພໍ່ເອີຍ ເທື່ອ ຢາມັນອອກຂາດ ຂາດຊະ. ເອົາມາແຕ່ຮ້ານພຸ້ນແຫຼະ ເຮົາກໍໄດ້ ຍັງບໍ່ທັນໄດ້ນັບດອກ ລາງເທື່ອຮ້ານ ອ້າວ ເງິນບໍ່ຄົບເດ້ລູກເອີຍ ອ້າວ ຕາຍຄັກ ອອກໄປໄດ້ແລ້ວໄດ໋ ຕອນນັ້ນແລ່ນ 5 ລ້ານ ຕອນນັ້ນຮະ ມາທະນາຄານຄົບແລ້ວ ໄປເດີນຢູ່ໆ ມາເນຍກະແຣ ກະແຣເນຍກະແຣ ໜ້າຕິດ ເອີ ຢ່າເນາະ ມາແລ້ວ ມາແລ້ວ ບໍ່ເປັນຫຍັງ ມາ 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 ເນຍລະຍັງແຕ່ງເດ້ ກໍເອົາເຈລະເອົາເຈເດ້ ໄກ ມື້ກໍມື້ນີ້ພຸ້ນກໍແອບປະກາປະກາຍ ເອີ ແຕ່ເກົ່າບໍ່ໄດ້ແອບບໍ່? ແຕ່ເກົ່າມັນດິ້ນ ໄປຫາກິນມື້ເຊົ້ານີ້ກໍໄປແຕ່ເຊົ້າ ພໍນຳບ່າວມາເຮັດແອບໃສ່ລົດແທ້ ໂອ້ຍເນາະ ເອີ ບໍ່ໄດ້ ຢ່າໃຫ້ເດ້ ຈັບຂຶ້ນລົດໄປໄທກິນ ແກະໜ້ານະ ຊັ້ນມຸມ ມຶງໃຫ້ໄປກໍປົກໄປປາຍໄປ ມຶງຢູ່ເຮືອນເດີ ຢູ່ເຮືອນນີ້ເດີ ປົກໄປປາຍໄປເດີ ໃຫ້ພໍ່ລາວນັບກ່ອນ ບໍ່ຢາກພາວຂາດພີ່ນ້ອງເອີຍ ເອີ ເພາະບໍ່ລີຄ້າງຄ່າສ້າງລາວໄວ້ ແລ້ວຟ້າວເມືອດອງກ່ອນ ແລ້ວເມືອແລ້ວເກັບວຽກເກັບງານຢູ່ພຸ້ນກໍຫຼາຍມື້ເຕີບ ຍັງບໍ່ໄດ້ມີເວລາຂຶ້ນມາ ມື້ນີ້ກໍເອົາມາຈ່າຍໃຫ້ມັນແລ້ວມັນທົ່ວ ຖືວ່າເສັດສົມບູນແລ້ວບາດນີ້ ຍັງເຫຼືອແຕ່ໂຕຂັ້ນຕອນໂບກນີ້ ຂັ້ນຕອນໂບກນີ້ແມ່ນທາງອ້າຍຕຽງເພິ່ນຈັດການເນາະ ເຫັນຢູ່ຄລິບລາວ ລາວໄປຖ່າຍຄລິບ ຢູ່ປາກເຊພຸ້ນ ຢູ່ແຂວງເຊກອງພຸ້ນ ລາວຖ່າຍຄລິບ ຄລິບຫຍັງ ຄລິບຜູ້ເສຍຊີວິດເຂົາເຮັດ ໂອ້ ໄປຖ່າຍຜີປ່າຊ້າຫັ້ນບໍ່? ເອີ ແມ່ນແຫຼະ ລາວຖ່າຍຜີປ່າຊ້າ ເຂົາເຫັນມັນເປັນຕາຢ້ານຫຍັງ ຄົນຕາຍກໍປົກ ບັດນັ້ນຊື່ບໍ່ໄດ້ຟັງ ຄົບບໍ່? 5 ລ້ານຕອນນັ້ນ ພໍນັບເບິ່ງແມ່ນບໍ່ 22 ລ້ານ ໂພດວ່າເງິນເນາະ ກະໂພດວ່າເງິນ ບໍ່ຄືເງິນຫຼຽນເນາະ ເອີຍ ບໍ່ເຄີຍຈັບເງິນກ້ອນ ມື້ນີ້ແຫຼະຈັບເງິນກ້ອນ ເອີ ເງິນໃຫຍ່ອີ່ຫຼີໂດ ພີ່ນ້ອງເອີຍ ໂພດໂພ ເອີ ນີ້ ເອີ ນີ້ເນາະ 17 25 ແມ່ນແຫຼະ ເອີ 17 25 22 ລ້ານ ເຈົ້າ ເອີ ໂອ້ຍ ຈະນອນພີ້ບໍ່ມື້ແລງ? ນອນແຕ່ຢູ່ພີ້ແຫຼະ ຕາຍຄັກບາດນີ້ ເງິນບໍ່ໂຄດບໍ່ໃຫຍ່ໜຶ່ງເນາະ ເອົາເງິນມາສົ່ງກ່ອນບໍ່? ພໍດີເຮົາພໍໄປສົ່ງເຮົາກໍຢ້ານເນາະ ນີ້ກໍຄືພໍດີ ມັນຫຼາຍກວ່ານີ້ຊິຢ້ານຫຍັງ? ເອີ ພີ່ນ້ອງເອີຍ ນີ້ກໍໄດ້ຄົນໄປຂະໂມຍເຄາະກໍແກກໆແຖວເຮືອນບໍ່ໄດ້ເຫັນ 22 ລ້ານ ຫຼືວ່າປະມານ ເກືອບໝື່ນໄດ້ບໍ່ 20,000 ປາຍ ບໍ່ໄດ້ກວ່າໄດ້ໂພຍ 35,000 ເອີ 30,000 ກວ່າ 30,000 ກວ່າບາດ ແຕ່ມັນຜັດໄປບວກເປັນເງິນໃບ 50 ນຳແດ່ນະ 10 ມັນຫຼາຍ ມັນແຮງຄືຫຼາຍ ແຕ່ວ່າໃບແສນກໍຊິທຳມະດາຢູ່ ໃບແສນກໍທຳມະດາ ໃບແສນ ມັນບໍ່ໄດ້ຫຼາຍດອກ ໃບແສນນະເນາະ ອີກປະມານ 5-6 ມື້ນີ້ກໍແລ້ວນະໂບກນີ້ ເອີ ພໍດີແລ້ວວ່າຕຽງເພິ່ນມາແຕ່ປາກເຊ ກໍຊິໃຫ້ເພິ່ນມາອັນນີ້ຕໍ່ ບໍ່ຍາກດອກ ເຫັນບໍ່ ເອົາເອັດນີ້ເຊີເອົາໄປ 3 ມື້ແລ້ວກໍເນາະ ເຈົ້າຕິດກະໂລອີກບໍ່? ບໍ່ມີແລ້ວ ເບິດງົບແລ້ວ 22 ລ້ານ 35,000 ປະມານ 35,000 ເງິນເບິດແລ້ວ ບາດນີ້ເບິດຈົບສິ້ນເທົ່ານີ້ ທາງເຮົາກໍໄດ້ ເອີ ມີແຕ່ພໍ່ເພິ່ນຝາກມາຕື່ມໃຫ້ຫັ້ນ ເພິ່ນໃຫ້ເຮັດເລື່ອງໄຟບາດນີ້ ເອົາດຶງໄຟດຶງຫຍັງເຂົ້າເຮືອນເຈົ້າບາດນີ້ ໂອ້ຍ ດີແລ້ວ ດີໃຈ ເອີ ມີແຕ່ໃຜຊິເຮັດເປັນ ມັນພໍ່ເຮັດເປັນບໍ່ເລື່ອງໄຟ? ເລື່ອງໄຟໄດ້ຢູ່ ມີຢູ່ ບໍ່ອັນ ເອີ ນ້ອງຂ້ອຍໄຟຟ້ານີ້ເດ້ ເອີ ດີ ແຕ່ກໍມາອັນນີ້ກັນ ມາເວົ້າກັນ ໄປບອກມັນມາເບິ່ງ ເຄີຍໄປນຳເຂົາ ເອີ ບັກຕຸ້ຍມາເກັບເງິນນະ ຢູ່ໄຟຟ້ານະ ເອີ ເອົ້າ ໄຟຟ້າເຈົ້າຍັງບໍ່ໄດ້ດຶງເຂົ້າບໍ່ຊັ້ນ? ບໍ່ ເອີຍ ໄຕ່ນຳເຂົາ ໄປໄຕ່ນຳເຂົາ ແລ້ວ ຍາດກັນເບິ່ງເລີຍ ຍາດໄຟຟ້າ ແບບເຂົາພໍມາເຮັດແຕ່ຊີວິດ ແລ້ວເຂົາປົດ ເອີຍ ບໍ່ຮູ້ຈັກອີ່ຫຍັງເລີຍ ເລື່ອງໄຟຟ້າ ເອີຍ ຈ່າຍໝົດ ເອີຍ ບໍ່ໄດ້ຂັດແບບເຂົາ. ເອົ້າ ເຮົາບໍ່ໄດ້ສັ່ງ ໂອ້ ເຈົ້າຕໍ່ມານຳເຂົາເຈົ້າບໍ່ດຽວນີ້? ບໍ່ໄດ້ແມ່ນຂອງໃຜເຈົ້າເອງບໍ່ຊະ? ເອີ ແລ້ວເຂົາປົດໄຟຟ້າ ເອີຍ ບໍ່ຮູ້ຈັກ ຖ້າໂພະນີ້ລະ ໂພະເມັດເຮືອນ ເອີຍ ບໍ່ຮູ້ຈັກ ຍາດກັນ ເອົາເຂົາມັງແລ້ວ ບໍ່ໄດ້ເອົາເຂົາໄປເຮັດ ເຂົາເປັນໄຫ້ເລີຍ ເຂົ້າບໍ່ໄດ້ກິນເລີຍນະນ້ອງເອີຍ ມື້ນັ້ນນະ ມື້ເຂົາປົດໄຟຟ້າ ເອີຍ ບໍ່ຮູ້ຈັກມາຫຍັງເລີຍ. ເອີ ເອົາ ມີແຕ່ວ່າດີແລ້ວຊະ ເປັນຂ່າວດີຕໍ່ເລີຍແຫຼະ ຊິໃຫ້ ອັນນັ້ນກໍພໍ່ໂທເພິ່ນມາເບິ່ງໂລດເດີ ຢູ່ໃສເສົາມັນນະ ໃສເສົາໄຟຟ້ານະ ໄກເດ້ບັດນີ້ເນາະ ເນາະ. ອັນເອື້ອຍມີບໍ່ ຈັກໜ້ອຍເອື້ອຍໂທໄປຫາຖາມລາວ. ອັນນັ້ນຜູ້ນັ້ນກໍມີຢູ່ ເຮົາມາດຶງເຮືອນນ້ອງເມໄດ້ ລືມແຫຼະ. ຕ້ອມບັກແຕ້ມໝູ່ນີ້ກໍໄດ້ເບິດ ໝູ່ເຮົາເອງ ນັ້ນແຫຼະ ເອົາບັກຕ້ອມບັກຕຸ້ຍ ໂດຍ ຊື່ ຫຼານເຮົານີ້ນະ. ເຄີຍດຶງລົງຢູ່ເຮືອນນ້ອງເມຫັ້ນ. ເຂົາບໍ່ເອົາແພງ ນີ້ ພວກນີ້ 4 ລ້ານບໍ່ ຫຼືເທົ່າໃດນີ້ແຫຼະ. ເຂົາເອົາ 6 ລ້ານ ເຂົາວ່າ. ເຈົ້າເຄີຍຖາມນະບໍ່? ໄກເດ້. ແຕ່ວ່າອັນນີ້ມັນຕ້ອງ ເຮົາດຶງສາຍມາອີກເດ້ ໃສ່ຫຼັກອີກນີ້ ໄປເບິ່ງ. ກໍໄປຖາມເບິ່ງເດີ ໄອ້ສັນເດີ ດຽວເຮົາຊິເຂົ້າມາແຫຼະ ຖາມໃຫ້ເພິ່ນດຶງເຂົ້າມາເບິ່ງວ່າມັນເທົ່າໃດ ແລ້ວເຮົາຈັ່ງຊິມາດຳເນີນການໃຫ້. ຈັ່ງວ່າກັນພີ່ນ້ອງເອີຍ. ໄປຊະ ມີແຕ່ພໍ່ນັ່ງລົງໜ້ອຍໜຶ່ງ ມາພີ້ກໍໄດ້ ມາ ບໍ່ຢາກນີ້ປານໃດວະ ພີ້ ລົບກວນແດ່ ມັນແຈ້ງແດ່ ຢູ່ເພິ່ນຢາກມືດ. ເອົາ ໄອ້ສັນ ເອົາ ຜົວເຈົ້າກໍບໍ່ຢູ່ເນາະ. ໄປວຽກ. ເຮົາກໍບໍ່ຢູ່ເດ້ມື້ນີ້ ມື້ວານນີ້. ມື້ວານ. ເອົາ ລົບກວນຕະກູລົງໜ້ອຍໜຶ່ງ. ເບົາລີຮູ້ຈັກເດີຕະກູ. ກໍຈັກເດັກນ້ອຍນີ້ແຫຼະ. ເອົາ ອັນໃຫ້ເຈົ້ານົບມືເດີ ຂອບບຸນຂອບຄຸນທາງພໍ່ສິມກັບແມ່ທິດາເພິ່ນ. ຖືວ່າຈົບແລ້ວທາງເຮົານີ້ ບັດນີ້ມີແຕ່ເຮົາຊິເອົາໄຟຟ້າເຂົ້າໃຫ້ຕໍ່. ໂດຍ. ພໍ່ເພິ່ນຝາກເງິນມາຕື່ມແລ້ວ ແຕ່ວ່າແນວໃດກໍຈັ່ງວ່າກັນຕອນນະ. ໂດຍ. ແຕ່ເລື່ອງເຮືອນນີ້ ເບົາລີຮັບຜິດຊອບໂຕກໍ່ກັບເທພື້ນ ຊຸດຫຼັງຄາ ແຕ່ກ່ອນ. ໂດຍ. ຕັ້ງເສົາຫຍັງແມ່ນຂອງເພິ່ນເບິດແຫຼະ ແຕ່ວ່າຂອງບໍ່ຕຽງຫັ້ນເປັນຜູ້ໃຫຍ່ໃຈດີອີກຜູ້ໜຶ່ງຫັ້ນນະ. ໂດຍ. ເອົາ ມີແຕ່ເຈົ້ານົບມື. ຂອບຄຸນ ຂອບຄຸນເດີ ຂອງແມ່ທິດາ ພໍ່ສິມ ໃຫ້ແມ່ຢູ່ດີມີແຮງ ເຮືອນຊານກໍແມ່ເຮັດໃຫ້ລູກຫຼານແລ້ວຈົນເຖົ້າແລ້ວ ໄຟຟ້າກໍແມ່ເຮົາຢູ່ດີມີແຮງເດີ ໃຫ້ເງິນຄຳໄຫຼໃສ່ແມ່ຄືນ ສາທຸ ຂອບໃຈເດີເບົາລີເດີ. ໂດຍ. ໝົດເທົ່ານີ້ເລີຍ ອວຍພອນບໍ່ເປັນ. ໂອເຄ ບໍ່ເປັນຫຍັງ ຂອບໃຈຫຼາຍໆ. ມາຈັບເງິນກັບພໍ່ລາວແດ່ບັດນີ້. ຂໍຖ່າຍຮູບແດ່. ໂອ້ຍ ເງິນກໍພົດວ່າເງິນເນາະ. ບອກເງິນ ເອົາ ຮັບ. ເອົາເດີ ພີ່ນ້ອງເດີ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ ໄດ້ແລ້ວ ພໍ່ ບັດນີ້ໄປເກັບໄວ້. ແຕ່ລະວັງເດັກນ້ອຍເດີ ເດັກນ້ອຍຫຼາຍ. ພີ່ນ້ອງເອີຍ ໂອເຄເນາະ ຂອບໃຈຫຼາຍໆ ຂອບໃຈຫຼາຍໆ ຖືວ່າໄດ້ເຮືອນງາມກວ່າໝູ່ແລ້ວ ເອື້ອຍສັນນີ້ ພີ່ນ້ອງເອີຍເນາະ. ເຮືອນໃຫຍ່ກວ່າໝູ່ເບິດ. ເຈົ້າ. ມີແຮງກໍໄດ້ໄປພາພວກ ຈະໂທໃຫ້ເຂົາມາເບິ່ງເລີຍ. ໂທໃຫ້ມາເບິ່ງໂລດ ແລ້ວເຈົ້າສົ່ງບອກເຮົາກໍໄດ້ເດີ. ເຈົ້າຖາມລາຄົມລາຄາເພິ່ນວ່າ ເພິ່ນຊິເອົານຳເຈົ້າເທົ່າໃດ? ໂດຍ. ເພິ່ນຊິເອົາເທົ່າໃດແຫຼະ ຈັກລ້ານຈັກຫຍັງລະ ໂທບອກເຮົາ. ໂດຍ. ໃຫ້ມັນຄົບເບິດໄດ໋ ໃຫ້ມີສາຍຟົງສາຍໄຟ ມີດອກຟືນດອກໄຟຄົບເບິດຫັ້ນແຫຼະ. ໂດຍ. ພ້ອມໃຊ້ງານຫັ້ນແຫຼະ ວ່າຊັ້ນຊະ. ເບົາລີກໍບໍ່ໄດ້ຊ່າງເບິ່ງນີ້ ເຮົານຶກວ່າຈະມີໄຟຟ້າຂອງເຈົ້າເອງ. ບໍ່ມີເລີຍ ແຕ່ລຸງເຮີມໄປ ແຕ່ເຮືອນອ້າຍ ແຕ່ເຮືອນແມ່. ແລ້ວກໍເປັນເຮືອນຈັກເດ້. ແລ້ວກໍເຮັດກິນໃຫ້ຊ່າງນີ້ ເຂົາພໍມາກໍເຮັດກິນໃຫ້ຊ່າງນີ້. ແລ້ວດິນແລ້ວປ້ອນນ້ຳບໍ່ລຸກນະ. ລູກຊາຍລາວວ່າ ບໍ່ແມ່ເອີຍ ລຸງປົດແລ້ວໄດ້ໄຟຟ້າແລ້ວ ເຂົາກໍປົດ ກໍປົດແລ້ວເອີຍ ເອັນເລີຍ. ເລື່ອງໄຟຟ້າກໍເອີຍໃຊ້ ມາພີ້ແມ່ມາ ທາງນັ້ນກໍຖ້າຢູ່ ເພິ່ນຊິຖ້າຂາຍໜໍ່ໄມ້ໃຫ້ວ່າຊັ້ນ. ມີຈັກຖົງຫັ້ນນະຫະ? ເບິດແລ້ວ ໄປຫາຄູ່ມື້ລາວວັນຢຸດ. ນ້ອງເມກໍບໍ່ສະບາຍເດ້. ນ້ອງເມບໍ່ສະບາຍອີກໃຫ້ກໍໄດ້. ລາວກໍໄປໂຮງຮຽນ ລາວລຸກມື້ນີ້ກໍໄປໂຮງຮຽນ. ມາ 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 ຊື້ຊ່ອຍມາຊັ້ນນະ. ຈັກຖົງນະຫາມ? ເຊໂຕເອີຍ ແປດຖົງ. ແປດຖົງ. ມາ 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 ພີ່ມາຢູ່ພີ້ ມັນຮົ່ມແດ່. ນີ້ ເພິ່ນເຫັນເບົາລີແລ້ວເພິ່ນນັ່ງຖ້າຊິຂາຍໜໍ່ໄມ້ໃຫ້ວ່າຊັ້ນ. ບາຍດີຫາມ ບາຍດີດູ. ໂອເຄ ອັນ ຖົງເທົ່າໃດນີ້ລູກ? ໂອ້ ນັອກເດ້ພໍ່ເອີຍ ຢ່າກິນຫຼາຍເດີ ຢ່າກິນຫຼາຍເດີ ເອັມຮ້ອຍເດີ. ໜຶ່ງຊື່ ຈັກໜ້ອຍຄັກເລີຍບາດ. ຖົງເທົ່າໃດກໍ? ຖົງ 10 ຖົງ 10 ພັນ ມີຈັກຖົງ? ແປດ ແປດຖົງ ພີ່ນ້ອງເອີຍເນາະ. ໂອ້ ຍັງມີໜໍ່ໄມ້ຢູ່ເນາະ ຊ່ວງນີ້ກໍເນາະ. ໜໍ່ໄມ້ກຳລັງຈະອອກລະ. ແມ່ນແລ້ວເນາະ ຝົນຕົກເນາະ. ແກງໜໍ່ໄມ້ຊິຂຽດນ້ອຍ. ວານນີ້ກິນຂຽດນ້ອຍມື້ນີ້ ໄປການ. ເອົາໃຫ້ເອື້ອຍສັນແກງເທົ່ານັ້ນແຫຼະຊະ. ແກງຢູ່ລະຫວາ? ແກງ ແກງຊ່ວຍພໍ່ຊ່າງລາວກິນນີ້. ໂດຍ. ເອົາໃຫ້ເອື້ອຍສັນຫັ້ນແມ່. ຂອບໃຈຫຼາຍໆ ໄປເສຍເງິນໃຫ້. ມີເທົ່ານີ້ບໍ່? ໄດ້ເທົ່ານີ້ບໍ່? ໂດຍ. ເອີຍ. ໄປໄວ້ໄປແກງເດີນາງເດີ ໄປ ໄປ ເບິ່ງ ອ້າຍຊິເອົາເງິນໃຫ້ກ່ອນ. ນ້ອງເມບໍ່ສະບາຍໃຊ່ບໍ່ ຫຼືວ່າຈັ່ງໃດ? ນ້ອງເມບໍ່ສະບາຍ ອອກຕຸ່ມແບບເອື້ອຍເວົ້າຫັ້ນແຫຼະ ອອກຕຸ່ມມາເລີຍ ຕຸ່ມນ້ອຍໆ. ເອົາ ລະບ່າວໃຫ້ 100,000 ເດີ. ຂອບໃຈ ຂອບໃຈຫຼາຍໆ ຂອບໃຈຫຼາຍໆ ໃຫ້ໄອ້ສັນແກງເທົ່ານັ້ນແລ້ວ. ຂອບໃຈ ຂອບໃຈ ໄປ ອ້າຍກໍໄປໂຮງຮຽນ. ອອກຕຸ່ມ ຊ່ວງບໍ່ໄດ້ອອກຕຸ່ມ ມັນຢູ່ໃນກອງມັນ. ວານນີ້ກໍຂາຍໜໍ່ໄມ້ ຊື້ຢາ. ເອົາມາກິນ ມາໂຊໄປ. ໃຈເດີ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ໄປແນ່ໆເດີ ພໍ່ເດີ ໄອ້ສັນເດີ. ຂອບໃຈຫຼາຍໆ. ເອີຍ ເອົາ ກິນໂລດ ກິນໂລດ. ບ່າວຕູນຖ້າຢູ່ນອກພຸ້ນກໍໄດ້ ຖ້າໄປວຽກຕໍ່ກ່ອນ. ຢູ່ໃນແຄມ ຢູ່ທາງພຸ້ນ. ດຽວໄປອີກແນ່ໆ ຊ່ວງໆ ໄປອີກ. ໂອເຄ ໂອເຄ. 1 ໂມງກໍໄປ. ໄປພີ່ນ້ອງເອີຍ ບ່າວລີຂໍໂຕເດີນທາງກ່ອນບາດນີ້ ຖືວ່າປິດຈັອບເສັດສົມບູນບໍລິບູນແລ້ວ ສຳລັບເຂດເຮືອນໄອ້ສັນເນາະ ເປັນເຂດໃຫຍ່ອີກເຂດໜຶ່ງທີ່ບ່າວລີຮັບຜິດຊອບຢູ່ ຖືວ່າເສັດສົມບູນບໍລິບູນແລ້ວເນາະ. ຍິນດີນຳລາວຫຼາຍໆ ໄດ້ເຮືອນງາມໆ ຢູ່ເຮືອນຫຼັງບັກໃຫຍ່ ບະເລີ່ມບະເທິມເນາະ ພີ່ນ້ອງເນາະ. ຖືວ່າມື້ນີ້ບ່າວລີມາຈ່າຍຄ່າຊ່າງ ແລະ ປິດຈັອບສຳລັບເງິນນຳບ່າວລີມີຢູ່ນີ້ ກ່ຽວກັບການກໍ່ສ້າງເຮືອນລາວ ແລະ ຕໍ່ໄປລະແມ່ນທາງອ້າຍຕຽງເພິ່ນຈັດການຕໍ່ເລື່ອງໂບກເນາະ ເລື່ອງໂບກ ແລ້ວກະບ່າວລີມີຂ່າວດີມາແຈ້ງລາວຕື່ມ ຄືບ່າວລີຊິເອົາໄຟຟ້າເຂົ້າໃຫ້ລາວ ເພາະວ່າເພິ່ນຝາກເງິນມາຕື່ມເນາະ. ໃຫ້ເອົາໄຟຟ້າເຂົ້າ ພີ່ນ້ອງເອີຍ ແລ້ວກະໃຫ້ໄອ້ສັນໄປຖາມການໄຟຟ້າເພິ່ນເບິ່ງ ເພິ່ນຮູ້ຈັກກັນຢູ່ວ່າເພິ່ນຊິເອົາເຂົ້າຈັກລ້ານຈັກຫຍັງກໍຈັ່ງວ່າກັນ. ເສົາມັນກໍໄກເຕີບຢູ່ປຸ້ ຕ້ອງດຶງເຂົ້າມາ ກະຢ່າມັນດອກພີ່ນ້ອງ ບໍ່ເປັນຫຍັງເນາະ. ເອົາ ທັງນີ້ທັງນັ້ນ ບ່າວລີເອງຂໍບຸນຂອບຄຸນຫຼາຍໆ ທັງພໍ່ສິມກັບແມ່ທິດາເນາະ ຜູ້ເພິ່ນເປັນເຈົ້າພາບໃຫຍ່ຊ່ອຍເຮືອນໄອ້ສັນເນາະ ຊ່ອຍໂດຍຕະຫຼອດມາ ເບິດເງິນເປັນ ເທົ່າໃດ ເປັນເທົ່າໃດພັນດອນ ເພິ່ນກໍຫຼາຍ ຖືວ່າເບິດຫຼາຍແສນນະເນາະ. ເອົາ ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເນາະ ເຮັງໆ ປັງໆ ສຸຂະພາບເຂັ້ມແຂງ ຢູ່ດີມີແຮງເນາະ. ພໍ່ກັບແມ່ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມປາດຖະໜາ ຄິດເງິນກໍຂໍໃຫ້ໄດ້ເງິນ ຄິດທອງກໍຂໍໃຫ້ໄດ້ທອງເນາະ. ຢ່າໃຫ້ມີອີ່ຫຍັງມາຂັດຂ້ອງໝອງໃຈທັງພໍ່ກັບແມ່ເດີ ໃຫ້ພໍ່ກັບແມ່ຈະເລີນຮຸ່ງເຮືອງເນາະ ໃຫ້ລາບລື່ນເບິດທຸກສິ່ງທຸກຢ່າງ ສາທຸ. ສຳລັບຄລິບນີ້ ບ່າວລີໄປກ່ອນ ຢູ່ດີມີແຮງ ໂຊກໝານ ລ່ຳລວຍ ບາຍບາຍພີ່ນ້ອງ.